ບາຍດີທຸກຄົນເນາະ. ເປັນຄລິບທີ່ຕ້ອງຈາກເຮືອນອີກເທື່ອໜຶ່ງນີ້ແຫຼະ. ແຄະຂະໜາດເນາະ ລຳບາກໃຈ ຂ້ອຍບໍ່ຢາກເມືອ ຂ້ອຍຢາກຢູ່ເຮືອນຢູ່ເນາະ. ຍັງແບບ ຍັງມ່ວນກັບບັນຍາກາດຢູ່. ຍິ່ງມື້ນີ້ແຮ່ງໄປຫຼິ້ນນ້ຳຕົກມາ ນ້ຳຕົກຢູ່ບ້ານ ເປັນນ້ຳຕົກທີ່ງາມທີ່ສຸດເທົ່າທີ່ຂ້ອຍເຄີຍເຫັນຢູ່ບ້ານມາເນາະ. ຂ້ອຍບໍ່ຄ່ອຍໄດ້ໄປເລາະແບບປ່າອີ່ຫຍັງຫຼວງຫຼາຍນະ. ກຳລັງຮູ້ວ່າຢູ່ບ້ານຕົວເອງມີນ້ຳຕົກຫັ້ນນະ. ໃຜທີ່ເບິ່ງຄລິບກ່ອນໜ້ານີ້ອາດຈະເຫັນເນາະ ນ້ຳຕົກ ຄລິບນ້ຳຕົກ ໄປເບິ່ງເດີເນາະ. ຕອນນີ້ເຮົາກຳລັງຊິເມືອວຽງທຸກຄົນ ກຳລັງອອກຈາກເຮືອນ ຊິອອກຈາກເຮືອນເນາະ. ໄປສົ່ງ ມີຫຼານ ສົ່ງຫຼານສາວໄຟຟ້າ. ໂອ້ ໄດ້ຂອງຂວັນມື້ວານ ຂວັນໃນຫຼານເນາະ. ແລ້ວກໍມີພີ່ເອື້ອຍເຮົາເນາະ ແລ້ວກໍມີອ້າຍເຮົາສົ່ງ. ຖອຍມາເລີຍ ຖອຍມາເລີຍ ຖອຍມາ ຖອຍມາເນາະ. ກໍຕ້ອງເມືອວຽງເນາະ ເພາະວ່າວຽກປະຈຳຢູ່ວຽງເດ້ ເຮັດນັ້ນເຮັດນີ້ກໍເຮັດຢູ່ວຽງ. ຖ່າຍວິວ ຄລິບເຮົາມາບ້ານກໍບໍ່ມີຫຍັງຫຼາຍເນາະ ມັນກໍຊີວິດປົກກະຕິນີ້ແຫຼະ ແຕ່ວ່າຊາເລັນເດ້ ທຸກມື້ຕ້ອງມີ. ແຕ່ວ່າຄລິບນີ້ນີ້ ມັນບໍ່ແມ່ນວ່າຖ່າຍມື້ຕໍ່ມື້ເດ້ ບາງມື້ຂ້ອຍຖ່າຍສອງສາມຄລິບເນາະ ສອງສາມຄລິບກໍມີເນາະ. ຖ່າຍຄລິບຊັອດອີກ ດຸນະ ຊ່ວງນີ້ດຸ ຫາເງິນແຕ່ງເມຍ. ເວົ້າແທ້ວ່າຫາເງິນແຕ່ງເມຍນີ້ ເຮັດຢູທູບນີ້ ຢາກໃຫ້ໄດ້ 1000 ວິວຕໍ່ຄລິບນີ້ນະ ໄດ້ຄລິບລະສອງສາມຫຼຽນເນາະ ຄລິບລະສອງສາມຫຼຽນກໍເອົານະ. ໄດ້ເດືອນໜຶ່ງຈັກ 100 200 ຫຼຽນ 100 ຫຼຽນກໍເອົານະ ພໍໄດ້ໂຮມເງິນເນາະ. ເຮັດທຸກຢ່າງ ໄລຟ໌ສົດນຳ ຕອນນີ້ກຳລັງເຮັດໄລຟ໌ສົດ ດຽວຊິຖ່າຍວລັອກການໄລຟ໌ສົດໃຫ້ເບິ່ງເນາະ ວ່າເປັນປະມານໃດ. ໂອເຄ ທຸກຄົນ ຂຶ້ນລົດກັນເນາະ. ເຮົາກະຊິເມືອ ກໍແວະຂອບຍາດຜູ້ໃຫຍ່ເຮົາເນາະ ຍາດຜູ້ໃຫຍ່ເຮົາຫຼາຍ ພໍ່ແມ່ປ້າລຸງ ແວະຂອບປ້າກ່ອນ ເຫັນຫຼືບໍ່ເນາະ. ປ້າ ອອກເມືອເດີ ອອກເມືອແຫຼະ. ຮະ ກ່ອນນະ ໂຊກດີປີໃໝ່ລູກ ປີໃໝ່ບຸນບ້ານມາຫາໃໝ່ ເຮັງໆ ເດີ ຢູ່ດີມີແຮງ. ຈັກໜ່ອຍຈະ 7 ໂມງຂຶ້ນລົດ. ແມ່ນເດີ ໃຈຫຼາຍເນາະ. ຂອບປ້າແລ້ວ ຂອບປ້າແລ້ວ ເອົາໄປເລີຍກັນເລີຍ ໄປ. ໂອ້ ປາກຊ່ອງວິວງາມຕະຫຼອດເນາະທຸກຄົນ. ຕາເວັນຕົກດິນ ຂອບຟ້າສີແດງ ງາມ ສະບາຍ. ຂ້ອຍມາເຫັນແຕ່ແນວງາມໆ ມາບ້ານແຕ່ລະເທື່ອ. ນີ້ທາງຊ້າຍປາກຊ່ອງວັນເລນີ້ ສະບາຍດີວັນເລນີ້ ຣີສອດເນາະ. ນີ້ຫົນທາງງາມ ຫົນທາງປາກຊ່ອງ ຫົນທາງເຂົ້າບ້ານຂ້ອຍຫັ້ນແຫຼະ ບໍ່ດີຊື່. ນີ້ແມ່ນດ່ານເກັບເງິນເນາະ. ເສຍຄ່າທາງ ຄ່າຜ່ານທາງ 15,000 ດ່ານນີ້ ອີກດ່ານໜຶ່ງອີກ 5,000 ເນາະ. ມີແຕ່ຢູ່ປາກເຊແຫຼະ ທີ່ວ່າມີການເສຍເງິນເນາະ ເພາະວ່າເອກະຊົນເຂົາເຈົ້າສຳປະທານຫົນທາງ ແລ້ວຫົນທາງກໍດີເນາະ ແຕ່ວ່າກໍເສຍເງິນປົກກະຕິເນາະ. ໂອ້ ນີ້ເນາະ ໂຮງແຮມຈຳປາພາເລດ ຫຼືວ່າພະລາຊະວັງເກົ່າ ສວຍງາມ ເຫຼືອງເຫຼື້ອມເລີຍຕອນນີ້. ວ້າ ໂຄດງາມເນາະ ລອງມາພັກເນາະ ຄັນວ່າໃຜມາປາກເຊ. ກະຊິໄປກິນເຂົ້າປຽກກ່ອນເນາະ ແຖວໆຄິວລົດ ໜ້າຈະເປັນຮ້ານເກົ່າມື້ເຮົາມາແຫຼະນະ. ມາແລ້ວ ກິນເຝີ ກິນເຝີຮ້ານຄຳ ມາແລ້ວ ກິນເຝີ ກິນເຝີຮ້ານຄຳເນາະທຸກຄົນເນາະ. ເຝີຮ້ານຄຳ 50. 53 ເລກ 1 ຂອງຜູ້ໃຫຍ່ໃສ່ໝໍ້ເນາະ. ເບິ່ງໃສ່ຜັກຫອມ ບໍ່ໃສ່ທຽມກ່ຽວ ບໍ່ ຜັກຫອມບໍ່ໃສ່ທຽມກ່ຽວ ບໍ່ໃສ່ຜັກຫອມ. ຂອງໂດຍຜູ້ໃຫຍ່ບໍ່ໃສ່ກະທຽມ ບໍ່ໃສ່ຜັກຫອມ. ບໍ່ ໃສ່ເບິດ ແຕ່ຂອງຜູ້ນ້ອຍບໍ່ໃສ່. ໂອ້ ໂດຍ ເຂົາບໍ່ໄດ້ໃສ່ໃຫ້ເລີຍ. ໂດຍ ໂອເຄເນາະ ສັ່ງຮຽບຮ້ອຍ. ຈະບໍ່ກິນຜັກບໍ່ຈ໊ະ? ເວີຍ ທາງນັ້ງນີ້ໄປ ກິນຜັກແລ້ວເວີຍ ກິນຜັກໄດ໋ ຂັບຖ່າຍສະດວກ ຜິວພັນດີ ຜິວພັນຂາວ. ນີ້ໆ ບີບເບິ່ງແຂນເອົາໄໝ? ບີບເບິ່ງແຂນເອົາ ກິນຜັກ ກິນຜັກ ມັນນຸ້ມ. ດຽວກິນເຂົ້າແລ້ວ ມີເວລາປະມານ 40 ນາທີເນາະ ປະມານນັ້ນ. ດຽວໄປເຈີກັນຢູ່ຄິວລົດ. ອູມາມິ ເຝີແຊບໆ. ແມ່ໃສ່ຊອສ. ກິນຈົນຊິເບິດແລ້ວ ໃສ່ຊອສຢູ່. ກິນຊົງເຮັດ. ກິນເຂົ້າກັນ. ຮອດແລ້ວທຸກຄົນ ຮອດຄິວລົດແລ້ວເນາະ ຮອດແລ້ວຄິວລົດ ອາດຈະລົດຄັນແຖວໆນັ້ນເນາະ ກະໄປໃຫ້ເບບີ້ ຂອງຂວັນ anniversary. ຕາກ່ອນນະ. ເດີນທາງປອດໄພເດີ. ໄປຮຽນເດີ ບຸນບານ ທີ່ເອົາລົງມາ ມາຮັບເອົາເດີ. ຄັນໃດບາດ? ແລະ ເທົ່ານັ້ນແຫຼະເດີ ຂອບໃຈເພື່ອນ ຂອບໃຈ ໄສ ໄປ ໄປ ໂຊກດີ ຄ່ອຍກັບ ດີແຮງ. ນ້ອງເມົາເນາະ ເດີນທາງ ຢາກຟ້າວສ້າງເນື້ອສ້າງໂຕໄວໆ ແລ້ວກະຫາເວລາມາຢູ່ກັບຄົນທີ່ເຮົາຮັກ ຄອບຄົວນັ້ນເນາະ. ໃຜກໍຄືກັນນັ້ນແຫຼະ ເຮົາຄິດວ່າເນາະ ເປົ້າໝາຍໃນການໃຊ້ຊີວິດ ຄວາມຝັນ ອີ່ຫຍັງຕ່າງໆເນາະ ໃຜກໍຢາກໄດ້ຢາກມີໄວໆ. ໂອ້ ຜົມໄປເບິດລະເນາະ. ຈາກບ້ານໄປເມືອງໃຫຍ່ ວິວໆເດ້ຊຸມເຈົ້າ ເນາະ ມັນບໍ່ຄືໄປທ່ຽວໄປຫຍັງ ບາງທີເຮົາກັບມາບ້ານ ຄົນມາບ້ານນີ້ນະ ຈັກມັນເປັນຈັ່ງໃດ. ໂອ້ຍ ເວົ້າມາແລ້ວມັນຢາກສະອືນຈັກໜ່ອຍ. ປີ້ລົດກ່ອນ ປີ້ລົດເຮົາຈອງອອນລາຍເນາະ. ນ້ອງຂີ່ຄັນໃດນ້ອງ? 5138 5138. ໄປດິ ປ້າຍ 222. ເອົາປີ້ລົດເນາະທຸກຄົນ ດຽວຈັກໜ່ອຍກະຂຶ້ນລົດເລີຍລະ. ເມືອວຽງເດືອນໜຶ່ງເນາະ ເດືອນໜ້າກໍໄດ້ມາແລ້ວ ເດືອນໜ້າໜ້າຈະກັບມາບ້ານ ເພາະວ່າກໍຕ້ອງຫາເງິນເພື່ອຄ່າລົດເນາະ ກັບໄປກັບມາຫຼາຍໆ ຫຼືໃຜຊິໂອນຄ່າລົດຊ່ອຍຂ້ອຍກໍໄດ້ເດີ ບໍ່ຫຍອກນະ. ດຽວເຮົາຫາເງິນ ຢາກກັບມາບ້ານຫຼາຍໆ ກໍຫາເງິນເພື່ອທີ່ຈະໄດ້ກັບມາບ້ານດຸໆເນາະ. ຄັນຫາເງິນໄດ້ດີ ຊ່ວງໃດຫາເງິນໄດ້ດີກໍໄດ້ຂີ່ຍົນ ຊ່ວງໃດຫາບໍ່ໄດ້ກໍຂີ່ລົດເມເນາະ ຂີ່ຕາມຖານະ ອີ່ຫຼີນະ ຄວາມຈິງເລີຍເນາະ. ປະຢັດກິນປະຢັດໃຊ້ເນາະ ຫາໄດ້ໜ້ອຍກໍຄ່ອຍກິນຄ່ອຍໃຊ້ໄປ ຫາໄດ້ໜ້ອຍໃຊ້ຫຼາຍກໍເບິດຫຼາຍ. ຂອບໃຈອ້າຍ ໄດ້ເນາະ ປີ້ລົດເນາະ. ແລ້ວຂຶ້ນລົດເລີຍ ປ້າຍ 222. ມີເນາະ ກະຄລິບໃດກະເຫັນແຕ່ຂີ່ລົດເມວ່າຕິ ຂີ່ລົດເມແດ່ ນີ້ໆແດ່ ນັ້ນໆແດ່ເນາະ. ອ້າວ ລົດຄັນນີ້ ລົດຄັນນີ້ເນາະ 2222 ກໍເນາະ. ພີ່ໆນ້ອງໆ ເຂົາເຈົ້າກໍມາສົ່ງກັນ. ໄປດິ 22 22 ເນາະ ລົງຄິວເລີຍ. D12 ຂຶ້ນມາລົດແລ້ວເນາະທຸກຄົນເນາະ ຂຶ້ນມາແລ້ວກໍມານອນ ພໍດີໄດ້ນອນບ່ອນເບີ D12 ເນາະ ຊື້ເລກເດີ ໃຜຢາກຖືກເລກເນາະ ຊຸບເປີບອລອາເມລິກາເນາະ ລອງຊື້ເບິ່ງ ທີ່ຖືກເນາະ. ລົດຄັນນີ້ກໍຄິວລົດຈິດປະສົງຄືເກົ່າເນາະ ບໍ່ມີຫຍັງຫຼາຍ. ລົດເມກໍທຸກຄົນໜ້າຈະເຄີຍເຫັນລະ. ບັນຍາກາດທາງໃນກໍເປັນປະມານນີ້ ຫຼັງເປັນປະມານນີ້ ກໍສະອາດ ກິ່ນຫອມ ບໍ່ເໝັນ ໂອເຄເນາະ. ແລ້ວກໍມີຫ້ອງນ້ຳໃນໂຕນຳ ກໍຈະມີຫ້ອງນ້ຳ ເວລາຢາກເຂົ້າຫ້ອງນ້ຳນັ້ນນີ້ກໍສະດວກສະບາຍເນາະ. ແຕ່ວ່າປ້ອມບັນຫາໜ້ອຍໜຶ່ງ ຂີ່ລົດເມຫັ້ນ ເຮົາຊິເປັນຄົນນອນຍາກ ຫຼັບຍາກ ແລ້ວກໍຄັນລົດມັນຕີງແດ່ຈັກໜ້ອຍກໍບາງທີກໍຮູ້ເມື່ອເນາະ. ຍິ່ງຫົນທາງຊ່ວງນີ້ກໍເພບາງຈຸດເນາະ ແຕ່ກໍດີຂຶ້ນ ແຕ່ກໍເພບາງຈຸດຢູ່ເນາະ. ເຈີກັນແຖວຂາຍຂະໜົມປານບາງທີ ຫຼືບໍ່ກໍເຈີກັນມື້ອື່ນເຊົ້າເນາະທຸກຄົນເນາະ. ບາຍບາຍ. ສະບາຍດີຕອນເຊົ້າເນາະທຸກຄົນ ຕອນນີ້ກຳລັງໃກ້ຊິຮອດຄິວລົດແລ້ວ. ນີ້ຄືອາກາດເນາະ ກ່ອນຕາເວັນຂຶ້ນຢູ່ວຽງຈັນ. ວຽງຈັນຍາມເຊົ້າເນາະ. ໂອ້ຍ ຄືນນອນຫຼັບແດ່ບໍ່ຫຼັບແດ່ເນາະ. ຮອດຄິວແລ້ວແມ່ນບໍ່? ໂອ້ ກຳລັງຊິຮອດ ກຳລັງຊິຮອດ. ດຽວຊິເອີ້ນກອກໆເມືອເນາະ ເມືອກໍນອນຕໍ່ລະ ເພາະວ່ານອນບໍ່ອີ່ມ. ຮອດແລ້ວ 6 ໂມງເຊົ້າແລ້ວຕອນນີ້ ຕອນນີ້ເປັນເວລາ 6 ໂມງເຊົ້າ ຮ້ອນໄວ ອາກາດເຢັນຈັດເລີຍ. ແລ້ວເຮົາກຳລັງເອີ້ນກອກໆເນາະ ເອີ້ນກອກໆ ພວມຊິເຂົ້າເມືອເຮືອນ. ເອີ້ນກອກໆກັບແທັກຊີກໍລາຄາສູສີກັນເນາະ ກອກໆກໍ 80 ແທັກຊີກໍປະມານເກືອບແສນໜຶ່ງເນາະ. ເຮົາກໍປະຢັດໄປອີກ 20 ພັນ ກໍບໍ່ເປັນຫຍັງ ປະຢັດ 20 ພັນ. ປະຢັດໄດ້ກໍປະຢັດໄປເນາະ ກໍເອີ້ນກອກໆ ຊິລາຄາຖືກ ປະຢັດ ປະຢັດໄດ໋ດຽວນີ້ ໃຊ້ຈ່າຍ ເພາະວ່າຢາກເກັບເງິນເນາະ ອັນໃດມັນແບບປະຢັດໄດ້ເຮົາກໍປະຢັດ. ຖ້າກອກໆມາເນາະ. ໂອ້ ອາກາດໜາວ ອາກາດໜາວ ໜາວແຮງ. ຂຶ້ນລົດກອກໆກ່ອນເນາະ ຕອນນີ້ເນາະທຸກຄົນ ຂຶ້ນມາກອກໆແລ້ວ ດຽວກໍຮອດເຮືອນແລ້ວເນາະ. ຍາມ ລົດບໍ່ຕິດເນາະ ລົດບໍ່ຕິດ ຍາມເຊົ້າບໍ່ມີລົດ ຂີ່ສະບາຍໄປສະບາຍເນາະ. ໄປເຈີກັນ ໂອ້ຍ ມີແຮງ ໄດ້ພັກຜ່ອນເມືອບ້ານ ໄດ້ພັກຜ່ອນປີໃໝ່ ມີແຮງ ພັກຜ່ອນແບບຣີເຊັດເນາະ ກັບມາລຸຍວຽກຕໍ່ ລຸຍໆ 2026 ຖ້າເບິ່ງເນາະວ່າປ້ອມຊິເຮັດອີ່ຫຍັງແດ່ 2026 ນີ້ນະ. ເຫັນຕຶກນີ້ແຫຼະເນາະ ຕຶກນີ້ຢູ່ຫຼັກ 5 ອີກ 5 ກິໂລກໍຮອດເຮືອນເຮົາແລ້ວ. ລາຊະວົງ າດຈະສູງ ສູງສຸດໃນລາວເລີຍຕິບໍ່? ແມ່ນ. ແມ່ນບໍ່? 30 ປາຍຊັ້ນເນາະ 30 ປາຍຊັ້ນ ໜ້າຈະສູງສຸດໃນລາວເນາະ. ຕຶກລາຊະວົງ ເປັນໂຮງແຮມເນາະ ໃຜມາຢາກລອງພັກກໍພັກໄດ້ເນາະ ແຕ່ຂ້ອຍບໍ່ລອງ ເພາະວ່າເງິນຂ້ອຍບໍ່ຫຼາຍ. ອໍ ແຢບ. ບັນຍາກາດວຽງຈັນຍາມເຊົ້າ ວຽງຈັນຍາມເຊົ້າ ວຽງຈັນຍາມເຊົ້າ. ໂອ້ ງາມເດີ ວຽງຈັນຍາມເຊົ້າ. ເບິ່ງບັນຍາກາດຊະເນາະ ຍາມເຊົ້າ ເປັນປະມານນີ້ແຫຼະ. ນີ້ ຫໍປະຊຸມ. ນີ້ ຕຶກລາຊະວົງ. ຮອດຫ້ອງແລ້ວເນາະທຸກຄົນເນາະ ຮອດຫ້ອງແລ້ວ ແລ້ວກໍຊິພັກຜ່ອນແລ້ວ ຊິນອນພັກຜ່ອນກ່ອນ ນອນພັກຜ່ອນກ່ອນເນາະ ເພາະວ່າເມື່ອຍຫຼາຍ ມື້ຄືນນອນບໍ່ອີ່ມ. ເອົາ ນອນພັກຜ່ອນກ່ອນເດີທຸກຄົນເດີ ແລ້ວເຈີກັນຄລິບໜ້າເນາະ ຄລິບຕໍ່ໄປ ດຽວຊິເຮັດອີ່ຫຍັງຈັກຢ່າງ ແລ້ວກໍຊິໃຫ້ທຸກຄົນເບິ່ງ. ບາຍບາຍ.